ຍ້ອນຫຼັງ. ໂອເຄ ເຊິ່ງບົດຮຽນຂອງເຮົານີ້ນະ ດຽວຂໍກຶ່ງກ່ອນ ເຜື່ອຫຼາຍໆຄົນອາດຊິບໍ່ທັນເຂົ້າໃຈວ່າ ອໍ ລະບົບຮຽນຂອງເຮົາມັນເປັນຈັ່ງໃດ. ຄືເດືອນໜຶ່ງນີ້ນະ ເອີ້ນວ່າເຮົາຮຽນທຸກອາທິດເລີຍ ຈັນຫາສຸກນະ. ແຕ່ວ່າບົດຮຽນເຮົາຊິຈັດເປັນສອງ ເອີ້ນວ່າເປັນສອງຮອບ. ຮອບທີໜຶ່ງກໍຄືເຮົາຊິຮຽນອາທິດທີໜຶ່ງ ແລ້ວກະອາທິດທີສາມ. ສ່ວນຮອບທີສອງກໍຄືເຮົາຊິຮຽນ ເອີ້ນວ່າເປັນອາທິດທີສອງ ແລ້ວກະອາທິດທີສີ່ນະ. ສ່ວນຕົວແລກ ຫຼືວ່າຮອບແລກຫັ້ນນະ ເຮົາຊິຮຽນໃນເຊີງທີ່ວ່າລວມ ຢ່າງເຊັ່ນ ຊິມີອາຈານທິບ ອາຈານນົນ ອາຈານທາໂລ ອາຈານສັກສີທີ່ສອນຊີ້. ຫຼັງຈາກທີ່ວ່າເຮົາເຂົ້າໃຈພວກນີ້ປຶບ ເອີ້ນວ່າເປັນບົດຮຽນຕາມສະເຕັບໄປ ສະເຕັບໄປ. ຫຼັງຈາກທີ່ວ່າເຮົາເຂົ້າໃຈເຊັດຂໍ້ມູນຮອບແລກປຶບ ສະແດງວ່າຮອບສອງກໍຄືເຮົາຊິຮຽນເຈາະເລິກວ່າ ອໍ ສະໄຕເທຣດຂອງແຕ່ລະຄົນທີ່ວ່າເຂົາເທຣດກັນຈັ່ງໃດ. ຕົວຢ່າງພອນແບບນີ້ ພອນເທຣດຈັ່ງໃດ ພອນກໍມາແຊວ່າ ອໍ ໂລຈິກທີ່ວ່າພອນໃຊ້ນີ້ນະ ປະມານນີ້ນະ. ໂລຈິກທີ່ໃຊ້ນີ້ ອໍ ໜຶ່ງ ສອງ ສາມ ສີ່ ອາດຊິເພີ່ມເງື່ອນໄຂເຂົ້າມາແບບນີ້. ຕົວຢ່າງອາຈານທິບ ຫຼືວ່າຄົນອື່ນໆຊີ້ນະ ອາຈານຄົນອື່ນໃຊ້ ເຊິ່ງອາດຊິມີບາງຢ່າງທີ່ວ່າຄືກັນ ແລ້ວກະບາງຢ່າງທີ່ຕ່າງກັນອອກໄປແບບນີ້. ແລ້ວກະມື້ນີ້ເຮົາກໍຊິມາຮຽນ ກໍຄືເປັນ ເອີ້ນວ່າຮູບແບບສະໄຕເທຣດທີ່ສ່ວນໂຕໃຊ້ ວ່າ ອໍ ໂລຈິກທີ່ວ່າສ່ວນໂຕໃຊ້ນີ້ໃຊ້ຈັ່ງໃດ. ໂອເຄ ດຽວເລີ່ມກັນ. ເຊິ່ງອັນໂຕທີ່ເຮົາເຫັນໜ້າຈໍ ນະ ປັດຈຸບັນນີ້ ກໍຄືເປັນສະໄລທີ່ຫຍິບຍົກຂຶ້ນມາ ເພາະວ່າຢາກໃຫ້ທຸກຄົນເຂົ້າໃຈວ່າ ອໍ ການທີ່ວ່າເຮົາເຂົ້າເທຣດນີ້ນະ ສິ່ງນີ້ນີ້ນະ ມັນເປັນສິ່ງທີ່ວ່າເຮົາຕ້ອງໄດ້ມີ ກໍຄືຕົວລະບົບ. ແລ້ວກະຕົວລະບົບນີ້ນະ ກໍຄື ຫຼືວ່າຄວາມໝາຍຂອງລະບົບກໍຄືເປັນກົດ ຫຼືວ່າຂັ້ນຕອນ ຫຼືວ່າເງື່ອນໄຂ ເວລາທີ່ວ່າເຮົາຊິເຂົ້າເທຣດ ຫຼືວ່າເຂົ້າອໍເດີໜຶ່ງໆຊີ້ນະ ເຮົາມີໂລຈິກ ຫຼືວ່າເງື່ອນໄຂ ໜຶ່ງ ສອງ ສາມ ສີ່ ຈັ່ງໃດ. ຢ່າງເຊັ່ນ ບໍ່ວ່າຊິເປັນການເຂົ້າ ຫຼືວ່າເງື່ອນໄຂການເຂົ້າແບບນີ້ ເງື່ອນໄຂການອອກແບບນີ້ ການບໍລິຫານຄວາມສ່ຽງ ຫຼືວ່າການ MM ແບບນີ້ ເຮົາຕ້ອງໄດ້ມີ. ແລ້ວກະຕົວສຸດທ້າຍກໍຄືກ່ຽວກັບວິທີຄິດ ອັນນີ້ກໍສຳຄັນຄືກັນ. ເອີ້ນວ່າພວກນີ້ນະເປັນສິ່ງທີ່ເຮົາຂາດບໍ່ໄດ້. ຕົວຢ່າງແຜນແລກທີ່ວ່າເຮົາເຂົ້າ ໂລຈິກ ໜຶ່ງ ເຮົາເບິ່ງແບບນີ້ ສອງ ເບິ່ງແບບນີ້ ສາມ ເບິ່ງແບບນີ້ ແລ້ວກະການບໍລິຫານເດ ເຮົາຊິບໍລິຫານຈັ່ງໃດ? ອາດຊິໃຊ້ຄວາມສ່ຽງ 1% ຂອງພອດບໍ 2% ບໍ 10% 20% ບໍ? ອັນນີ້ກໍຄືເປັນເງື່ອນໄຂພວກນີ້ນີ້ແຫຼະ ຫຼືວ່າເປັນຕົວລະບົບນີ້ລະ. ຕົວຢ່າງເຮົາເຂົ້າມາປຶບ ຢາກເຂົ້າຕອນໃດກໍເຂົ້າ ຢາກອອກຕອນໃດກໍອອກຊີ້ນະ. ແລ້ວກະການບໍລິຫານນີ້ກະບໍ່ຈັກເລີຍວ່າ ອໍ ຕ້ອງໃຊ້ຄວາມສ່ຽງເທົ່າໃດ ການຄຳນວນລັອດກໍບໍ່ຮູ້ຊີ້ນະ. ສະແດງວ່າ ອໍ ເຮົາເຂົ້າເທຣດໂດຍທີ່ເຮົາບໍ່ມີລະບົບ. ເຊິ່ງຕົວລະບົບທີ່ສ່ວນໂຕໃຊ້ນີ້ນະ ຫຼືວ່າມື້ນີ້ເຮົາກໍຊິມາເຈາະເລິກຕົວ ເອີ້ນວ່າເປັນເງື່ອນໄຂແລກ ຫຼືວ່າເງື່ອນໄຂການເຂົ້າອໍເດີ ວ່າ ອໍ ໂລຈິກທີ່ໃຊ້ນີ້ນະ ມັນລາວໆໃດ ໜຶ່ງ ຕ້ອງເບິ່ງຫຍັງ ສອງ ຕ້ອງເບິ່ງຫຍັງ. ດຽວເຮົາກໍຊິມາເບິ່ງກັນ. ເຊິ່ງລະບົບທີ່ສ່ວນໂຕໃຊ້ກໍເອີ້ນວ່າເປັນຕົວໄຮບຣິດ ການນຳໃຊ້ຕົວເຄື່ອງມືນຳແບບນີ້. ຄືຕົວເຄື່ອງມືນີ້ມັນເປັນສິ່ງທີ່ວ່າຂາດບໍ່ໄດ້. ສ່ວນໂຕນີ້ຊິໃຊ້ຕົວ Infinity Trade ແລ້ວກະ Gold Sniper ແລ້ວກະນຳຄວາມຮູ້ທີ່ວິເຄາະກຣາຟເປົ່ານຳມາປະກອບ ເຊິ່ງຊິເປັນທ່ານີ້ເລີຍ ທ່າເທຣດຕົວນີ້ເລີຍ ບອກທ່າສາມ ແລ້ວກະທ່າສີ່ນະ ທີ່ຊິມາໄກດ໌ລາຍ ຫຼືວ່າມາແຊມື້ນີ້ ກໍຄືເປັນຕົວໄຮບຣິດ ຕົວທ່າແອດວານນະ M30 ອັນນີ້ກໍຄືຈັງຫວະຕາມ ແລ້ວກໍຈະມີອັນຕົວຈັງຫວະສວນນຳ ກໍຄືແອດວານ ຕົວໄຮບຣິດ ແລ້ວກໍຈັງຫວະສວນ ສວນເທຣດ ວ່າ ອໍ ຕົວຢ່າງເວລາທີ່ວ່າເຮົາເຂົ້າ ມັນເປັນເທຣນຂາຂຶ້ນ ເຮົາບໍ່ທັນຂຶ້ນລົດຕາມແບບນີ້ນະ ເຮົາກໍສາມາດຫາຈັງຫວະໃນການຫຼິ້ນ ເອີ້ນວ່າຫຼິ້ນສວນຈັງຫວະ ຫຼືວ່າເຊັດທີ່ວ່າມັນຫຍໍ້. ດຽວເຮົາກໍມາເບິ່ງຕົວຢ່າງຄ່າວໆ ກ່ອນທີ່ວ່າເຮົາຊິມາເບິ່ງກຣາຟຈິງກັນ. ປຶບ ດຽວເບິ່ງກັນ. ໂລຈິກກໍຕາມນີ້ເລີຍນະ. ເຊິ່ງຫຼັກໆກໍຄືມີ ໜຶ່ງ ສອງ ສາມ ສີ່ ຫ້າເງື່ອນໄຂ. ຕົວຢ່າງເຮົາເຫັນກຣາຟນີ້ນະ ເປີດກຣາຟມາປຶບ ຄົບຫ້າເງື່ອນໄຂ ສະແດງວ່າ ອໍ ມັນຕົງກັບລະບົບເຮົາລະ ເຮົາກໍພິຈາລະນາໃນການເຂົ້າເສັດນັ້ນ. ເຊິ່ງຕົວແລກ ຫຼືວ່າເງື່ອນໄຂແລກນີ້ນະ ກໍຄືເຮົາໃຫ້ຄວາມສຳຄັນຕົວເທຣນ ຫຼືວ່າໂຄງສ້າງ ຫຼືວ່າຕົວເຂົາເອີ້ນວ່າເປັນ market structure ຢູ່ແລ້ວ. ເຊິ່ງຕົວນີ້ນີ້ນະ ເຮົາໃຊ້ຕົວເຄື່ອງມືໃນການຄັດກອງ ກໍຄືເຄື່ອງມືທີ່ວ່າມາຈາກຕົວ Infinity Trade ອັນນີ້ເງື່ອນໄຂແລກ. ສ່ວນເງື່ອນໄຂສອງກໍຄືເປັນໂຊນ. ໂຊນນີ້ນະ ໜຶ່ງມາເຮົາຊິໃຊ້ໂຊນຈາກເຄື່ອງມື ແລ້ວກະໂຊນທີ່ວ່າການວິເຄາະກຣາຟເປົ່ານຳ. ຕົວຢ່າງຖ້ານີ້ນີ້ນະ ການວິເຄາະກຣາຟເປົ່າ ເຮົາເບິ່ງບໍ່ອອກ ເບິ່ງບໍ່ເປັນເລີຍ ໂຊນແບບນີ້ເຮົາເບິ່ງບໍ່ເປັນເລີຍ ສະແດງວ່າເຮົາຊິບໍ່ສາມາດເຂົ້າໃຈ ຫຼືວ່າເທຣດທ່ານີ້ໄດ້. ກໍເລີຍວ່າ ອໍ ເຮົາຕ້ອງເຂົ້າໃຈທາງໂຊນຈາກເຄື່ອງມືນຳ ແລ້ວກະການວິເຄາະກຣາຟເປົ່ານຳແບບນີ້. ແລ້ວກະຕໍ່ມາກໍຄືເປັນຈຸດທີ່ວ່າມັນເຄຍສະພາບຄ່ອງ ຫຼືວ່າເຮົາເອີ້ນວ່າເປັນຕົວ liquidity ນະ ເຊັ່ນນີ້ ເງື່ອນໄຂສາມ. ແລ້ວກະເງື່ອນໄຂທີສີ່ກໍຄືເປັນຕົວສັນຍານ ສັນຍານທີ່ວ່າມາຈາກຕົວເຄື່ອງມື. ຄືເຄື່ອງມືນີ້ນະ ເຮົາຊິໃຊ້ທັງສອງໂຕເລີຍ ກໍຄືຕົວ Gold Sniper ແລ້ວກະຕົວ Infinity Trade ແລ້ວກະຕົວສຸດທ້າຍເລີຍກໍຄືເປັນຕົວ PA Confirm. ອັນນີ້ກໍຄືເອີ້ນວ່າຈັງຫວະ ຫຼືວ່າທ່າເທຣດ ຫຼືວ່າ setup ເທຣດທີ່ເຮົາຕາມເທຣດ ຕາມໂຄງສ້າງ. ປຶບ ພໍເກັດບໍ່ທຸກຄົນ? ຕາມສະໄລຕອນນີ້ເລີຍ. ຫຼືວ່າຢາກໃຫ້ເສີມຕົວໃດໃຫ້ບໍ່? ກ່ອນທີ່ວ່າເຮົາຊິໄປເບິ່ງກຣາຟຈິງກັນ ມີບໍ່? ຕອນນີ້ສາມາດເປີດໄມໄດ້ນະ. ດຽວໃຫ້ອັນເວລາຖາມຈັກ 2 ນາທີ ກ່ອນທີ່ວ່າເຮົາຊິໄປເບິ່ງກຣາຟຈິງ ມີບໍ່? ຫຼືວ່າພິມມາກໍໄດ້ຄືກັນໄດ໋. ປຶບ ມີບໍ່? ຫຼືວ່າບໍ່ມີ? ສະແດງວ່າມິດຈັ່ງຊີ້ ສະແດງວ່າລະອຽດໝົດແມ່ນບໍ່? ໂອເຄ ດຽວເຮົາກໍຊິມາເບິ່ງກຣາຟຈິງກັນ. ຕອນນີ້ເຮົາມາກຣາຟຈິງລະ. ຄືເຊັດລ່າສຸດນີ້ກະສ່ວນໂຕກະໄດ້ແພ້ໄປນະ ຄັນຜູ້ໃດທີ່ວ່າກົດຕາມກະແພ້ເຊັ່ນນີ້ ເຊິ່ງມັນກະເປັນເລື່ອງປົກກະຕິ. ອັນນີ້ຂໍກຶ່ງຈັ່ງຊີ້ເລີຍ ເພາະວ່າເວລາທີ່ວ່າເຮົາເຂົ້າເທຣດນະ ບໍ່ຮູ້ດອກວ່າມັນແພ້ມັນຊະນະ. ແຕ່ວ່າເຊັດນີ້ເຮົາກະໄດ້ກຶ່ງກັນວ່າ ອໍ ຄື PA ນີ້ມັນຄອນເຟີມ ເອີ້ນວ່າຄ່ອນຂ້າງວ່າບໍ່ງາມ ເພາະວ່າມັນຖອດໄສ້. ກໍເລີຍວ່າ ອໍ ເຮົາສະກິບບລັອກກັນ ກໍຄືເຊຟຄວາມສ່ຽງເຊັ່ນນີ້. ດຽວເຮົາລອງເບິ່ງກຣາຟເຊັດນະປັດຈຸບັນ. ປຶບ ປຶບ ດຽວເຮົາເບິ່ງໜ້າງານເດ້ ເບິ່ງໜ້າງານແລ້ວກະວິເຄາະ ຄັນມັນຕົງຕາມເຊັດອັບ ເຮົາກະເຂົ້ານຳກັນ. ຄືເຊັດລ່າສຸດນີ້ນະ ເອີ້ນວ່າໂຄງສ້າງຝັ່ງບາຍກໍຍັງໄດ້ປຽບ ແລ້ວກະຕົວສະວິງທີ່ວ່າເຮົາເຫັນຊົງກຣາຟ ຫຼືວ່າໂລຊົງກຣາຟ ກໍຄືເປັນໂລນີ້ ໂລເຊັດນີ້. ປຶບ ແລ້ວກະຈຸດທີ່ວ່າມັນເບຣກໄປກໍຄືເປັນເຊັດນີ້. ປຶບ ເບຣກໄປ ເບຣກໄປເຊັດນີ້ນະ ສະແດງວ່າ ອໍ ກຣາຟນີ້ນະ ເວລາມັນຫຍໍ້ລົງມາປຶບ ກໍລະນີທີ່ວ່າມັນບໍ່ຫຼຸດໂລທີ່ວ່າມັນຊົງກຣາຟ ແລ້ວກະມັນເກີດການຄອນເຟີມຊີ້ນະ ສະແດງວ່າເຮົາກະສາມາດງັດບາຍອັນນີ້ໄດ້. ແລ້ວກະເຊັດເຮົາເບິ່ງອັນຕົວໂຄງສ້າງຍ່ອຍນີ້ດູ ປຶບ ເຊັດນີ້ ກຣາຟລ່າສຸດມັນກະມີໂອກາດຊິລົງມາເຄຍໂລເຊັດນີ້. ຕົວຢ່າງມັນລົງມາເຄຍປຶບ ໂຊນທີ່ວ່າເຮົາເລັງກະເປັນໂຊນລຸ່ມໆ ຄືໂຊນແລກເປັນເຊັດນີ້. ຄືໂຊນນີ້ນີ້ນະ ມັນມີສອງໂຊນ ສາມໂຊນທີ່ວ່າຕິດກັນ ກໍເລີຍວ່າຕີຄວບຈັ່ງຊີ້ເລີຍ. ແລ້ວກະໂຊນລຸ່ມນຳກໍຄືເປັນເສັດນີ້. ສະແດງວ່າ ອໍ ສອງໂຊນນີ້ເປັນໂຊນທີ່ມີໄນຍະເນາະ ໂຊນທີ່ວ່າເຮົາເລັງໃນການງັດບາຍຂຶ້ນ. ອັນນີ້ທາມເຟຣມ M30 ເດ້. ແລ້ວກະຈາກນັ້ນເຮົາລອງມາເບິ່ງຕົວ M5 ເບິ່ງ. ປຶບ ເປີດ M5 ປຶບ. M5 ກໍຄືເສັດປັດຈຸບັນນີ້ນະ. ເຮົາເຫັນກຣາຟນີ້ນະ ຫຼັງຈາກທີ່ວ່າມັນສ້າງໂລເສັ້ນນີ້ປຶບ ມັນດຶງກັບສ້າງໄຮປຶບ ມັນຫຍໍ້ແມ່ນບໍ່? ແລ້ວກະເສັດທີ່ວ່າມັນຂຶ້ນ ຄືເຮົາກະສະກິດບອກກັນ ຫຼືວ່າໄກລາຍວ່າ ອໍ ມັນບໍ່ທັນໄດ້ເບກໄຮນະ ເສັ້ນນີ້ ປຶບ ແລ້ວກະເສັດທີ່ວ່າເຮົາເຂົ້າ ກໍຄືເຮົາເຂົ້າເສັດນີ້ເນາະ ແທ່ງນີ້ນະ ທີ່ວ່າເຮົາເຂົ້າ. ແລ້ວກະກຣາຟນະປັດຈຸບັນນີ້ນະ ຕົວຢ່າງມັນທຸບລົງຍາວ ທຸບລົງແຮງແບບນີ້ປຶບ ສະແດງວ່າຄັນເວລາມັນຫຍໍ້ຂຶ້ນ ເຮົາກໍສາມາດຫາຈັງຫວະໃນການເລ່ນເຊວລົງມາ ເພື່ອຫາໂຊນ M30 ທີ່ວ່າເຮົາຕີໄວ້. ຢ່າງເຊັ່ນໂຊນທີ່ວ່າເຮົາເຫັນປຶບ ກໍຊິມີໂຊນນີ້ ທີ່ວ່າເປັນຊັບພລາຍໂຊນ ເຮົາກໍສາມາດຕີໄວ້ໄດ້ເລີຍ ປຶບ. ເວລາກຣາຟຫຍໍ້ຂຶ້ນຫາໂຊນນີ້ ເກີດການຄອນເຟີມ ເຮົາກໍເລັງ ແຕ່ຕ້ອງລໍໃຫ້ກຣາຟມັນຫຼຸດນີ້ກ່ອນເດີ້ ຫຼຸດໂລນີ້ກ່ອນ. ຫຼຸດໂລນີ້ກ່ອນ. ຕົວຢ່າງຄັນມັນບໍ່ຫຼຸດນີ້ນະ ແລ້ວມັນເກີດການຄອນເຟີມຝັ່ງບາຍ ສະແດງວ່າເຮົາກໍສາມາດເລ່ນບາຍ ອັນນີ້ໄດ້ອີກທ່ຽວນະ ເຊັ່ນນີ້. ເສັດປັດຈຸບັນ ເສັດປັດຈຸບັນຂອງເຮົາເປັນແບບນີ້ເລີຍ. ຕົວຢ່າງກຣາຟບໍ່ທັນຫຼຸດໂລ ສະວິງຍ່ອຍນີ້ ແລ້ວເກີດການຄອນເຟີມຝັ່ງບາຍ ເຮົາຊິງັດບາຍອີກທ່ຽວ ເສັດນີ້. ແຕ່ກໍລະນີທີ່ວ່າມັນຫຼຸດລົງມາປຶບ ສະແດງວ່າເຮົາລໍເສັດທີ່ວ່າມັນຫຍໍ້ຂຶ້ນໄປປຶບ ຫາໂຊນເຊວ ແລ້ວກະເຮົາເລ່ນເຊວລົງມາ ເພື່ອຫາໂຊນ M30. ໂອເຄ ເກັດກັນເນາະ. ອັນນີ້ເປັນແຜນໜ້າງານຂອງເຮົາເດີ້ ແຕ່ວ່າລໍເບິ່ງຈິງວ່າກຣາຟມັນຊິເກີດຈັ່ງໃດ. ເພາະວ່າຕົວໂຄງສ້າງ M5 ນີ້ນະ ຄັນເຮົາເບິ່ງອີກຢ່າງວ່າ ອໍ ຈຸດນີ້ກະມີໂອກາດທີ່ວ່າເປັນຈຸດທີ່ວ່າມັນເຄຍໂລເສັ້ນນີ້ ແລ້ວຄັນມັນເກີດການຄອນເຟີມ ສະແດງວ່າເຮົາກໍສາມາດງັດບາຍຂຶ້ນອີກທ່ຽວ. ເພາະວ່າເສັດນີ້ນີ້ນະ ໂອກາດທີ່ວ່າມັນຊິເປັນແບບນີ້ ປຶບ ປຶບ ກະສູງ ປະມານນີ້ເລີຍ. ອັນນີ້ເປັນແຜນທີ່ເຮົາເບິ່ງລ່າສຸດ ຫຼືວ່າໜ້າງານ. ດຽວເຮົາໄປເຂົ້າບົດຮຽນກັນຕໍ່. ດຽວເຮົາມາເບິ່ງເສັດທີ່ເອີ້ນວ່າເຮົາໄດ້ອໍເດີນຳກັນເມື່ອວານນີ້. ມີຜູ້ໃດໄດ້ກົດນຳກັນໄດ້ບໍ່ເມື່ອວານນີ້? ຄັນຜູ້ໃດທີ່ວ່າຖືນີ້ນະ ຖືລຸ້ນຂ່າວ ໂອ້ໂຫ ຫວານຈຽບເລີຍ. ແຕ່ວ່າສ່ວນໂຕກະບໍ່ໄດ້ຖື. ປຶບ ເສັດນີ້ ຄືເມື່ອວານນີ້ເຮົາໄດ້ເຂົ້າອັນສອງໄມ້ນະ ເສັດນີ້ເສັດແລກ. ຄືເສັດນີ້ກໍເປັນຈັງຫວະສວນ ແລ້ວກໍເຮົາຊິມາເບິ່ງຈັງຫວະຕາມກ່ອນ. ເຮົາເຂົ້າເສັດນີ້ແລ້ວກໍແພ້. ຈາກນັ້ນເຮົາຍ່ອຍມາເບິ່ງ M5 ເມື່ອວານນີ້ ແລ້ວກໍໄດ້ເສັດ M5 ຂຶ້ນໄປ ໄດ້ບາຍຂຶ້ນໄປ. ດຽວເຮົາຕັດກຣາຟ ຕັດກຣາຟກັນປຶບ. ເມື່ອວານນີ້ເຮົາໄດ້ບາຍເສັດນີ້ນຳກັນ. ແລ້ວກະໂລຈິກທີ່ວ່າເບິ່ງນີ້ກະຄື ໜຶ່ງມາຕົວແມ່ນ້ຳນີ້ ເງື່ອນໄຂແລກເຊັດໆນີ້ນະ ທີ່ວ່າເຮົາເບິ່ງກະຄື ອໍ ຕົວແມ່ນ້ຳນີ້ຝັ່ງບາຍມັນໄດ້ປຽບ. ຈາກນັ້ນກຣາຟນີ້ນະເນາະ ຫຼັງຈາກມັນສ້າງໄຮໃໝ່ ແລ້ວກະໄຮໃໝ່ນີ້ມັນຂຶ້ນໄປ ເອີ້ນວ່າເບຣກເຊັດໆນີ້ ຫຼືວ່າໄຮເກົ່ານີ້ມັນທະລຸຂຶ້ນໄປນະ. ແລ້ວເວລາທີ່ວ່າມັນຫຍໍ້ ບໍ່ ໂຊນທີ່ວ່າເຮົາເລັງກະຄື ໜຶ່ງມາເປັນໂຊນ ມັນມາຮອດໂຊນປຶບ ແລ້ວເກີດການຄອນເຟີມ ສະແດງວ່າ ອໍ ເຮົາກະເຂົ້າ. ໂລຈິກກະແບບນີ້ເລີຍ ເຮົາຊິສັງເກດເຫັນວ່າ ອໍ ມັນບໍ່ທັນຮອດຕົວໂຊນເສັ້ນລາຍ ແມ່ນບໍ່? ກະເລີຍວ່າ ອໍ ຈັງຫວະແບບນີ້ນີ້ນະ ເຮົາຕ້ອງເຂົ້າໃຈຕົວການວິເຄາະກຣາຟເປົ່ານຳ ມັນຄ່ອຍໄດ້ອໍເດີເຊັດແບບນີ້. ຕົວຢ່າງເຮົາລໍແຕ່ໂຊນເສັ້ນລາຍ ມັນຊິຢູ່ລຸ່ມໆພີ້ ບໍ່ ບາງເຊັດມັນກະບໍ່ຮອດຊີ້ນະ ກະເລີຍວ່າ ອໍ ເຮົາຕ້ອງເຂົ້າໃຈການວິເຄາະກຣາຟເປົ່ານຳ. ຕົວຢ່າງປຶບ ເຮົາລອງປິດຕົວເຄື່ອງມືເບິ່ງປຶບ ມັນເປັນພາບນີ້ເລີຍ. ເຮົາເບິ່ງກຣາຟນີ້ນະ ປຶບ ບໍ່ ໂລຈຸດນີ້ ມັນສ້າງໄຮໃໝ່ປຶບ ມັນດຣອບລົງມາສ້າງໂລໃໝ່ ຈາກນັ້ນມັນຂຶ້ນໄປສ້າງໄຮໃໝ່ ສະແດງວ່າໂອກາດທີ່ວ່າກຣາຟມັນຫຍໍ້ປຶບ ແລ້ວກະມັນຊິໄປແບບນີ້ນະ ສູງ. ກະເລີຍວ່າເຊັດມັນຫຍໍ້ແບບນີ້ ເຮົາມາເບິ່ງຈຸດທີ່ວ່າມັນສົ່ງກຣາຟ ຫຼືວ່າໂລທີ່ວ່າມັນສົ່ງກຣາຟ ກະຊິເຫັນວ່າ ອໍ ມັນເປັນໂລນີ້ ອັນນີ້ເປັນຈຸດ ຫຼືວ່າໂລທີ່ວ່າມັນສົ່ງກຣາຟ. ສະແດງວ່າເວລາທີ່ວ່າກຣາຟມັນຫຍໍ້ນີ້ນະ ຫ້າໂຊນ ບໍ່ ສະແດງວ່າໂຊນແລກກະຄືເຮົາເຫັນເປັນໂຊນນີ້ ແລ້ວກະໂຊນສອງກະຄືເປັນໂຊນລຸ່ມໆພີ້ ແລ້ວກະໂຊນສາມເປັນໂຊນລຸ່ມໆພີ້ນຳເນາະ. ສະແດງວ່າຄັນເວລາມັນມາແຕະໂຊນ ມັນເກີດການຄອນເຟີມ ສະແດງວ່າເຮົາກະຫຼິ້ນໄດ້. ຕົວຢ່າງອ່ານໂຄງສ້າງນີ້ເຮົາບໍ່ເປັນເລີຍ ເຮົາກະພຽງແຕ່ເປີດຕົວ Infinity Trade ນີ້ໃນການປະກົບເນາະ. ຕົວແມ່ນ້ຳມັນຢູ່ດ້ານລຸ່ມ ກຣາຟມັນຢູ່ດ້ານເທິງ ສະແດງວ່າ ອໍ ຝັ່ງບາຍມັນໄດ້ປຽບ ເຮົາລໍແຕ່ເຊັດມັນຫຍໍ້ ແລ້ວກະເກີດການຄອນເຟີມແບບນີ້ ເຮົາກະເຂົ້າ. ອັນນີ້ເຊັດມື້ວານ ແລ້ວກະເປັນຈັງຫວະ ຫຼືວ່າທ່າເທຣດຕາມໂຄງສ້າງທີ່ສ່ວນໂຕໃຊ້ເລີຍ ຫຼືວ່າຕາມເທຣນນັ້ນເອງ. ເປັນເຊັດນີ້ເລີຍ ຈາກນັ້ນກຣາຟ ບໍ່ ຕົວຢ່າງເຊັດນີ້ນະ ຄັນຜູ້ໃດທີ່ວ່າບໍ່ເຜື່ອເລີຍ ມັນອາດຊິຖືກເຄຍກ່ອນ. ຕົວຢ່າງມັນເຄຍປຶບ ສະແດງວ່າເຮົາກະຊິໄດ້ອໍເດີເຊັດເທິງນີ້ອີກ ພໍມັນເຄຍປຶບ ມັນກະເກີດການຄອນເຟີມເຊັດເທິງຊີ້. ອັນນີ້ກະຄືເປັນເຊັດມື້ວານນະ ເຊັດຝັ່ງບາຍ ເຊິ່ງຕົງກັບທ່າທີ່ເຮົາແຊກັນເລີຍວ່າ ອໍ ໂລຈິກນີ້ນະ ມັນແບບນີ້ເລີຍ. ແປັບ ປະມານນີ້ທຸກຄົນ ພໍເກັດບໍ່? ພໍລະອຽດບໍ່ ກ່ຽວກັບທ່ານີ້? ຕອນນີ້ກະ 23 ທ່ານນະ ທີ່ເຂົ້າຮ່ວມນຳກັນ ກະສະບາຍດີຄົນທີ່ເຂົ້າມາໃໝ່. ດຽວເຮົາເປີດໄມ ໂອ້ລົມກັນຈັກ 2-3 ນາທີທຸກຄົນ ເຜື່ອຜູ້ໃດທີ່ ອໍ ມີຄຳຖາມແບບນີ້ ຢາກແລກປ່ຽນ ຫຼືວ່າຢາກຖາມ ມີບໍ່? ມີບໍ່? ບໍ່ມີແມ່ນບໍ່? ຫຼືວ່າພິມມາໄດ້ນະ ພິມມາໄດ້. ກຣາຟລ່າສຸດ M5 ກ່ອນໜ້າປິດເປັນແທ່ງຣີເຈັກ ເຊັ່ນນີ້ ຄືໂຊນເຊັ່ນນີ້ນີ້ນະ ທີ່ຈິງມັນກະເປັນໂຊນທີ່ວ່າມັນເຄີຍໃຊ້ ເຊັ່ນນີ້. ຕົວຢ່າງກຣາຟເຊັດປັດຈຸບັນນີ້ນະ ອີກ 2 ນາທີປາຍ ຄັນມັນປິດ ເອີ້ນວ່າ ກືນກິນແທ່ງຣີເຈັກອີກຊີ້ນະ ສາມາດພິຈາລະນາເຂົ້າບາຍໄດ້ ແຕ່ວ່າ SL ທີ່ປອດໄພກະຄືຢູ່ລຸ່ມໆພີ້. SL ປອດໄພຢູ່ລຸ່ມໆພີ້. ເປີດ 700 ກວ່າຈຸດເຊັດນີ້. ຄຳຖາມບໍ່ມີຕອນນີ້ ສະແດງວ່າເກັດກັນໝົດເດ້ເນາະ. ຫຼືວ່າຍັງເທື່ອ? ແລກປ່ຽນກັນໄດ້ນະທຸກຄົນ. ຕົວຢ່າງໂລຈິກນີ້ ອໍ ເຮົາບໍ່ລະອຽດແບບນີ້ ເຮົາກໍສາມາດແລກປ່ຽນກັນ. ອີກ 1 ນາທີ ອາດຊິໄດ້ກົດອໍເດີອີກໃໝ່. ດຽວລອງເບິ່ງທາມເຟຣມອື່ນ. ຜູ້ໃດທີ່ຊິເຂົ້ານຳ ດຽວຄຳນວນກັນເດີ້ ຄຳນວນວ່າ ອໍ ໄມ້ນີ້ນີ້ນະ ເຮົາຊິໃຊ້ຄວາມສ່ຽງເທົ່າໃດ ເພື່ອໃຫ້ໄດ້ລັອດທີ່ວ່າເຮົາກົດ. ອີກ 40 ວິ. ອັນນີ້ກໍເລີ່ມຄຳນວນລະ. ປຶບ. ອີກ 16 ວິ. ແລ້ວກະເຊັດນີ້ນີ້ນະ ໂຊນທີ່ເຮົາເຫັນ M5 ກໍຄືຊິມີໂຊນນີ້ນຳ. ຜູ້ໃດທີ່ວ່າກົດອໍເດີ ແລ້ວກະຕັ້ງ SL ແລ້ວກະປ່ອຍກຣາຟໄປ. ທີ່ເຫຼືອກໍເປັນໜ້າທີ່ຂອງກຣາຟລະ. ໂອເຄ ຄັນທຸກຄົນເຂົ້າໃຈຕົວຈັງຫວະຕາມ ດຽວຊິມາເບິ່ງ ເອີ້ນວ່າເປັນຕົວຢ່າງອີກເດີທຸກຄົນເດີ. ປຶບ ດຽວເຮົາລອງມາເບິ່ງຊ່ວງຫຼັງໆເບິ່ງເດີ. ເຮົາຕົວຢ່າງເຊັດນີ້ກັນ. ຕົວຢ່າງເຊັດນີ້ກໍໄດ້. ດຽວຕັດກຣາຟເບິ່ງຕົວຢ່າງກັນ. ປຶບ ຕົວຢ່າງເຮົາເຫັນກຣາຟແບບນີ້ປຶບນີ້ນະ ຫຼືວ່າເຫັນຊ່ວງຫຼັງແບບນີ້ປຶບ ສະແດງວ່າ ອໍ ເງື່ອນໄຂແລກ ຄັນເປັນຖານນີ້ນະ ສະແດງວ່າເຮົາໃຫ້ຄວາມສຳຄັນກໍຄືຕົວແມ່ນ້ຳນີ້. ສະແດງວ່າເຊັດແບບນີ້ນະ ຝັ່ງເຊວມັນໄດ້ປຽບ. ແລ້ວກະໃນເມື່ອທີ່ວ່າເຮົາໄດ້ເງື່ອນໄຂແລກຈັ່ງຊີ້ປຶບ ເງື່ອນໄຂສອງກໍຄື ເຮົາລໍໃຫ້ກຣາຟມັນຫຍໍ້. ຕົວຢ່າງເຮົາເຫັນກຣາຟປະມານນີ້ ສະແດງວ່າມັນຫຍໍ້ ປຶບ ຈາກນັ້ນເງື່ອນໄຂສອງກໍຄື ເຮົາຊິເບິ່ງກໍຄືໂຊນເສັ້ນລາຍ. ໂຊນເສັ້ນລາຍທີ່ເຮົາເຫັນກໍຄືຊິເປັນນີ້ ໂຊນນີ້ ປຶບ ໜຶ່ງນີ້ ແລ້ວກໍສອງ ກໍໂຊນເສັ້ນລາຍດ້ານເທິງເລີຍ ເປັນໂຊນໃນການເລັງຂອງເຮົາ ປຶບ ໂຊນນີ້ ແລ້ວກະໂຊນນີ້ ແລ້ວກະຈັງຫວະ ຫຼືວ່າຖານນີ້ນີ້ນະ ເຮົາຊິໃຊ້ຕົວການວິເຄາະກຣາຟເປົ່ານຳ. ໂຊນທີ່ວ່າເຮົາເຫັນຈາກການວິເຄາະກຣາຟເປົ່າ ອໍ ເຮົາເຫັນເປັນເຊັດນີ້ ເປັນໂຊນທີ່ຍັງສົດໃໝ່ ບໍ່ທັນໄດ້ໃຊ້ເທື່ອ ເຊັດນີ້ ປຶບ ສະແດງວ່າເວລາທີ່ວ່າກຣາຟມັນຫຍໍ້ຂຶ້ນຫາໂຊນນີ້ ຫຼືມັນມາແຕະທາງອັນໂຊນຕົວເສັ້ນລາຍ ກະໄດ້ຄືກັນ. ຕົວຢ່າງ ໂຊນເສັ້ນລາຍມັນບໍ່ທັນຮອດແບບນີ້ ແຕ່ມັນມາແຕະໂຊນຈາກການວິເຄາະກຣາຟເປົ່າ ອັນນີ້ເຮົາກະໃຊ້ໄດ້ຄືກັນ ຫຼືວ່າຮອດທັງສອງກະຍິ່ງດີເລີຍ. ຈາກນັ້ນນີ້ນະ ເຮົາກະລໍກຣາຟ ຫຼືວ່າໂຊນແຖວໆລຸ່ມນີ້ ພວກນີ້ກະເບິ່ງວ່າເປັນໂຊນຄືກັນ. ແລ້ວເວລາກຣາຟນີ້ນະ ມັນຫຍໍ້ຂຶ້ນ ປຶບ ປຶບ ເຊັດນີ້ ຕົວຢ່າງເຮົາເຫັນແບບນີ້ປຶບນີ້ນະ ຈຸດນີ້ນີ້ນະ ມັນມີໂອກາດເປັນ liquidity ຫຼືວ່າຈຸດມັນເຄຍສະພາບຄ່ອງສູງເລີຍແຫຼະ ເສັ້ນນີ້. ຕົວຢ່າງປຶບ ຄັນກຣາຟມັນເຮັດແບບນີ້ປຶບ ສ້າງ low ປຶບ ແລ້ວກະຂຶ້ນໄປເຄຍຕົວ high swing ຍ່ອຍຊີ້ນະ ແລ້ວກະຫາໂຊນ ສະແດງວ່າແບບນີ້ນີ້ນະ ຄົບເງື່ອນໄຂຂອງເຮົານະ ຕົວ liquidity ນີ້ມັນກະມາລະ. ຕົວຢ່າງປຶບ ມັນເຄຍປຶບ ຫາໂຊນປຶບ ເກີດການ confirm ເຮົາກະເລັງໃນການເຂົ້າ sell ບໍ່ ປຶບ ສະແດງວ່າ ອໍ ເສັ້ນນີ້ນີ້ນະ ເຮົາກະຊິໄດ້ order ເສັ້ນນີ້ເລີຍ. ມັນແຕະໂຊນຂອງເຮົານະ ຕອນນີ້ ແຕະໂຊນປຶບ ແລ້ວກະເກີດແທ່ງທຽນ confirm ກືນກິນ ສະແດງວ່າ ອໍ ເຮົາໄດ້ sell ລົງມາເລີຍ. ແລ້ວກະຕົວສັນຍານຊີ້ນະ ຄືຕົວສັນຍານ ຄັນເປັນທ່ານີ້ນີ້ນະ ມັນເກີດກະໄດ້ ຫຼືວ່າບໍ່ເກີດກະໄດ້ ຕົວສັນຍານ ແຕ່ມັນຕ້ອງມາແຕະໂຊນ ແລ້ວກະ confirm ດ້ວຍ PA. ຕົວຢ່າງປຶບ ໄດ້ແບບນີ້ປຶບ ຕົວຢ່າງ TP ເຮົາເກັບປະມານ 3R ແບບນີ້ນະ ຈາກນັ້ນກະປ່ອຍກຣາຟໄປ ປຶບ ປຶບ ກຣາຟ ປຶບ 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 ຕອນນີ້ກະ TP ໄປ. ໂລຈິກແບບນີ້ເລີຍ ເວລາທີ່ວ່າເທຣດຈິງນະ. ອັນນີ້ຕົວຢ່າງຝັ່ງ sell ພໍເກັດບໍ່? ພໍລະອຽດບໍ່? ຕົວຢ່າງເປັນຄົນໃໝ່ທີ່ວ່າຫາກເຂົ້າມາຊີ້ນະ ອາດຊິງົງໆແດ່ລະ. ຕົວຢ່າງ ການເບິ່ງໂຊນແບບນີ້ກະອາດຊິບໍ່ທັນເຂົ້າໃຈ. ເຊິ່ງອັນບົດຮຽນພວກນີ້ນີ້ນະ ກະເຮົາໄດ້ເຈີກັນຕະຫຼອດຢູ່ແລ້ວ. ກະເລີ່ມອາທິດຕໍ່ໄປກະອາດຊິ ພອນກະຊິມາສອນພວກນີ້ນຳ. ເພາະວ່າຜ່ານມາກະມີແຕ່ສອນຕົວເຄື່ອງມືນະ ຜ່ານມາ. ແຕ່ວ່າອາທິດຕໍ່ໄປກະຊິມາໄກດ໌ລາຍ ຫຼືວ່າສອນຕົວໂຊນ ຫຼືວ່າການວິເຄາະກຣາຟເປົ່ານຳແບບນີ້. ເກັດເດ້ເນາະ ປຶບ ອັນນີ້ກໍຄືຈັງຫວະທີ່ວ່າເຮົາຕາມ. ແລ້ວບັດນີ້ເຮົາຊິມາເບິ່ງບົດຮຽນ ຫຼືວ່າຈັງຫວະສວນກັນ ປຶບ ດຽວເຮົາກັບມາທີ່ສະໄລ. ເພາະຫຼັກໆທີ່ສ່ວນຕົວເທຣດກັນນີ້ນີ້ແຫຼະ ມີແຕ່ສອງທາງ ຈັງຫວະຕາມ ແລ້ວກະຈັງຫວະສວນ. ຕົວຢ່າງບາງຄັ້ງນີ້ນະ ເຮົາລໍຕາມຢ່າງດຽວ ເອົ້າ ມັນພັດໄປແລ້ວຊີ້ນະ ສະແດງວ່າເສັ້ນນັ້ນເຮົາຕົກລົດໄປ ກໍເລີຍວ່າ ອໍ ມັນຕ້ອງໄດ້ຫຼິ້ນ ຫຼືວ່າຫາຈັງຫວະທີ່ຫຼິ້ນສວນ. ຕົວຢ່າງມັນເປັນຂາຂຶ້ນ ເຮົາພັດບໍ່ທັນຂຶ້ນລົດຕາມແບບນີ້ ເຮົາກໍຫາຈັງຫວະໃນການເຊວ ເພື່ອກິນຈັງຫວະຫຍໍ້. ໂອເຄ. ຄືເປັນເຊັດນີ້ເລີຍ. ແລ້ວກະໂລຈິກການເບິ່ງນີ້ນະ ກໍຄືເຮົາຊິເບິ່ງຈຸດທີ່ວ່າມັນເບຣກນະ ໂລຈິກກໍປະມານສີ່ເງື່ອນໄຂນີ້ເລີຍ. ຕົວຢ່າງກຣາຟມັນເປັນຂາຂຶ້ນປຶບ ສະແດງວ່າໄຮນີ້ນະ ມັນຕ້ອງສ້າງໄຮໃໝ່ທີ່ວ່າສູງກວ່າໄຮເກົ່າ ເຮົາຄ່ອຍຫາຈັງຫວະໃນການຫຼິ້ນເຊວລົງມາ. ເພາະວ່າກຣາຟຕົວຢ່າງປຶບ ມັນບໍ່ທັນສ້າງໄຮໃໝ່ແບບນີ້ ມັນອາດຊິຢູ່ເຄິ່ງໆກາງໆຊີ້ນະ ມັນມີໂອກາດທີ່ວ່າຊິຂຶ້ນໄປສ້າງໄຮໃໝ່ສະເໝີ ເພາະວ່າມັນເປັນເທຣນຂາຂຶ້ນ. ແຕ່ວ່າຕົວຢ່າງຄັນເປັນເທຣນຂາລົງເດ້ ສະແດງວ່າເຮົາຕ້ອງລໍໃຫ້ກຣາຟມັນເບຣກໂລກ່ອນ ຫຼືວ່າສ້າງໂລໃໝ່ທີ່ວ່າຕ່ຳກວ່າໂລເກົ່າແບບນີ້. ຈາກນັ້ນເຮົາກໍຊິໃຊ້ໂຊນ ໂຊນນີ້ນະ ເຮົາກໍຊິເບິ່ງຈາກເສັ້ນລາຍນຳ ຫຼືວ່າເບິ່ງຈາກຕົວກຣາຟນຳນະ. ຄືກຣາຟນີ້ນະ ເຮົາ ຄັນເປັນຈັງຫວະສວນນີ້ ເຮົາຊິເອີ້ນວ່າ ເຮົາຊິໃຊ້ຮູບແບບເຊື່ອມທາມເຟຣມ ໂດຍການເບິ່ງທາມເຟຣມທີ່ວ່າໃຫຍ່ຂຶ້ນ ວ່າ ອໍ ມັນມາຕົງທາມເຟຣມໃຫຍ່ບໍ່ ເຊັດທີ່ເຮົາຊິຫຼິ້ນ ແລ້ວກະຕ້ອງເກີດການຄອນເຟີມ ຢ່າງເຊັ່ນສັນຍານແບບນີ້ ແລ້ວກະຕົວ PA ແບບນີ້. ຕົວຢ່າງສັນຍານບາງເຊັດມັນບໍ່ເກີດ ແຕ່ວ່າຄັນ PA ມັນມາຊີ້ນະ ເຮົາກະຊິງຫຼິ້ນອັນນີ້ໄດ້. ປະມານນີ້ເລີຍນະ ສີ່ເງື່ອນໄຂ. ແລ້ວກະຊິພາທຸກຄົນມາເບິ່ງກຣາຟຈິງວ່າ ອໍ ເວລາທີ່ວ່າເຈີຈິງນີ້ມັນເປັນຈັ່ງໃດ. ປຶບ ປຶບ ດຽວເຮົາເບິ່ງກຣາຟຈິງກັນ. ຕອນນີ້ເຮົາມາກຣາຟຈິງລະ. ປຶບ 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 ຄືດຽວຂໍກຶ່ງແບບນີ້ກ່ອນ ຄືເຂົາເອີ້ນວ່າເປັນສະພາວະກຣາຟນີ້ນະ ຫຼືວ່າສະເກດຂອງກຣາຟ ການເຄື່ອນທີ່ຂອງກຣາຟ ມັນຊິເປັນແບບນີ້. ຕົວຢ່າງຂາຂຶ້ນ ມັນຕ້ອງຂຶ້ນແບບນີ້ ແລ້ວກະມີຈັງຫວະພັກ ແລ້ວກະຂຶ້ນ ພັກ ແລ້ວກະຂຶ້ນ ເນາະ ມັນເປັນແບບນີ້ເລີຍ. ຕົວຢ່າງປຶບ ມັນຂຶ້ນ ມີຈັງຫວະຂຶ້ນ ແລ້ວກະມີຈັງຫວະພັກ ພັກລົງມາປຶບ ແລ້ວກະມີຈັງຫວະຂຶ້ນອີກ ເອີ້ນວ່າພຸ້ງ ພຸ້ງແລ້ວກະພັກ ແລ້ວກະພຸ້ງ ແລ້ວກະພັກ ພັກແລ້ວກະພຸ້ງອີກ. ສະແດງວ່າ ອໍ ຈັງຫວະຕາມນີ້ນະ ເຮົາຊິຫຼິ້ນຈັງຫວະທີ່ມັນຫຍໍ້ ແລ້ວກະເຮົາຫຼິ້ນເພື່ອວ່າ ອໍ ໃຫ້ມັນພຸ້ງ. ແຕ່ຄັນເປັນຈັງຫວະສວນ ສະແດງວ່າ ອໍ ເຮົາຫຼິ້ນຈັງຫວະທີ່ມັນພັກ ກະຄືເຊັ່ນນີ້ ເຊັ່ນນີ້ເລີຍ ຈັງຫວະພັກແບບນີ້ ເຮົາຫາຈັງຫວະໃນການຫຼິ້ນເພື່ອວ່າພັກ. ແລ້ວກະທ່ານີ້ນີ້ນະ ພອນຂໍກຶ່ງຈັ່ງຊີ້ ອັດຕາຊະນະນີ້ນະ ຊິບໍ່ໄດ້ສູງຫຼາຍ ເພາະວ່າມັນເປັນຈັງຫວະສວນ ຫຼືວ່າວິນເຣດມັນຕ່ຳ ຕ່ຳກວ່າຈັງຫວະຕາມ. ຕົວຢ່າງ ເຮົາບໍ່ຢາກຫຼິ້ນແບບນີ້ນະ ເຮົາຢ້ານກຣາຟ ອັນນີ້ກະແລ້ວແຕ່ເຮົາເລີຍ. ຕົວຢ່າງ ອໍ ກຣາຟ ເຮົາບໍ່ມັກຫຼິ້ນຈັງຫວະສວນ ເຮົາກະລໍຈັງຫວະຕາມຢ່າງດຽວ. ແຕ່ວ່າຈັງຫວະຕາມນີ້ນະ ຕົວຢ່າງປຶບ ມັນເປັນຂາຂຶ້ນແບບນີ້ປຶບ ສະແດງວ່າຈັງຫວະຕາມນີ້ນະ ເຮົາຊິຫາໂຊນ ແລ້ວກະລໍເຊັດມັນຫຍໍ້ ແລ້ວກະບາຍຕາມເພື່ອມາກິນໄຮນີ້ ຫຼືວ່າມາເບຣກນີ້ ປຶບ ແບບນີ້ ເຮົາຊິບາຍເຊັດນີ້ຂຶ້ນໄປ ປຶບ ບາຍເຊັດນີ້ຂຶ້ນໄປ. ແລ້ວບາງເຊັດນີ້ນະ ເອົ້າ ເຮົາພັດບໍ່ທັນ ເອີ້ນວ່າມັນພັດພຸ້ງກ່ອນແບບນີ້ ມັນອາດຂຶ້ນ ຂຶ້ນໄປເບຣກໄຮແລ້ວຊີ້ນະ. ສະແດງວ່າ ອໍ ເຊັດແບບນີ້ນີ້ນະ ຄັນມັນເຊັດໂຕໃໝ່ແບບນີ້ ຄັນເຮົາລໍແຕ່ຈັງຫວະຕາມ ສະແດງວ່າ ເຮົາລໍ ບໍ່ຮູ້ດອກວ່າມັນຊິຫຍໍ້ເຊັດໃດ ເຮົາພຽງແຕ່ລໍໃຫ້ມັນຫຍໍ້ ແລ້ວກະຫາໂຊນລຸ່ມໆ ແລ້ວກະເຮົາກະງັດບາຍຕາມມັນອີກ. ແຕ່ຈັງຫວະສວນ ໃນເມື່ອທີ່ວ່າເຮົາເຫັນກຣາຟນີ້ນະ ປຶບ ມັນເບຣກໄປເຊັດນີ້ປຶບນີ້ນະ ເບຣກໄຮປຶບ ສະແດງວ່າມັນເບຣກຈັ່ງຊີ້ປຶບ ເຮົາກະສາມາດຫາຈັງຫວະໃນການຫຼິ້ນເຊວ ຫຼືວ່າສວນລົງມາ. ຕົວຢ່າງເຮົາໄດ້ອໍເດີເຊວມາປຶບນີ້ນະ ບໍ່ໝາຍຄວາມວ່າ ອໍ ເຮົາຊິໄປຖືຍາວເພື່ອລໍໃຫ້ມັນຫຼຸດໂລລຸ່ມໆພີ້ ເຊິ່ງວ່າບໍ່ແມ່ນແບບນັ້ນ ເພາະວ່າເປັນຈັງຫວະສວນ ສະແດງວ່າຈັງຫວະສວນນີ້ເຮົາຕ້ອງຫຼິ້ນສັ້ນ ຫຼືວ່າເກັບສັ້ນ ອັນນີ້ໄດ້. ໃນເມື່ອທີ່ວ່າເຮົາໄດ້ອໍເດີເຊວລົງມາປຶບ ຫຼືວ່າຈັງຫວະສວນມາປຶບ ສະແດງວ່າເຮົາຕ້ອງຫາຈັງຫວະໃນການປິດອໍເດີເຊວ ແລ້ວກະຂຶ້ນຕາມ ກໍຄືຝັ່ງບາຍ. ສະແດງວ່າ ອໍ ຄັນເຮົາເຂົ້າໃຈທ່ານີ້ ຫຼືວ່າເຊັດທັງສອງເຊັດນີ້ນະ ສະແດງວ່າເຮົາສາມາດຫາຈັງຫວະໃນການບາຍຕາມ ແລ້ວກະເຊວກັບແບບນີ້ ປະມານນີ້ເລີຍ. ແລ້ວກະເຮົາຊິມາເບິ່ງກຣາຟຈິງກັນ ປຶບ ປຶບ ຕົວຢ່າງເຊັດນີ້ ຕົວຢ່າງເຊັດນີ້ ເຮົາເຫັນກຣາຟນີ້ນະ ເງື່ອນໄຂແລກທີ່ວ່າເຮົາເບິ່ງວ່າ ອໍ ມັນເບຣກນີ້ນະ ມັນເບຣກໄຮເຊັດນີ້. ຕົວຢ່າງເຮົາບໍ່ລະອຽດ ເຮົາກະມາກໄວ້ວ່າ ອໍ ເຊັດນີ້ມັນເປັນຈຸດທີ່ວ່າມັນເບຣກນະ ແລ້ວກະໂລທີ່ວ່າມັນສົ່ງກຣາຟເບຣກຂຶ້ນໄປ ຈະຄືເປັນໂລນີ້. ສະແດງວ່າ ອໍ ກຣາຟນີ້ນະ ຄັນເປັນຈັງຫວະທີ່ວ່າເຮົາຕາມ ເຮົາລໍໃຫ້ກຣາຟມັນຫຍໍ້ ມາຮອດໂຊນລຸ່ມໆ ແລ້ວກະເຮົາງັດບາຍຂຶ້ນ ເພື່ອມາກິນນີ້ ມາກິນນີ້. ແຕ່ຄັນເປັນຈັງຫວະສວນ ໃນເມື່ອທີ່ວ່າເຮົາເຫັນກຣາຟເບຣກຈັ່ງຊີ້ໄປປຶບ ເຮົາກໍສາມາດ ເອີ້ນວ່າຫາຈັງຫວະໃນການເຊວລົງມາ ຫຼິ້ນຈັງຫວະທີ່ວ່າມັນຫຍໍ້ ອັນນີ້ໄດ້. ແລ້ວກະເຮົາລອງເປີດຕົວເຄື່ອງມືເຮົາເບິ່ງດູ ປຶບ ປຶບ ສະແດງວ່າຄັນເຮົາເປີດຈັ່ງຊີ້ປຶບ ສະແດງວ່າ ອໍ ເຮົາເຫັນວ່າຝັ່ງບາຍມັນໄດ້ປຽບ ແຕ່ເຮົາເລືອກທີ່ວ່າຈະຫຼິ້ນເຊວ ກໍຄືມັນເປັນຈັງຫວະສວນ. ຈາກນັ້ນເຮົາລອງມາເບິ່ງທາມເຟຣມໃຫຍ່ເບິ່ງດູ. ຕົວຢ່າງເຮົາເຫັນກຣາຟປະມານນີ້. ຕອນນີ້ເຮົາຢູ່ M30 ເຮົາລອງມາເບິ່ງ H4 ເບິ່ງ ປຶບ H4 ນີ້ມັນກະມາຕົງກັບໂຊນ hidden ເສັ້ນໆນີ້. ສະແດງວ່າເຮົາຊິໃຊ້ທາມເຟຣມໃຫຍ່ໃນການເບິ່ງໂຊນປະກອບນຳ. ຈາກນັ້ນປຶບ ປຶບ ບໍ່ ຕົວຢ່າງເຮົາເຂົ້າແທ່ງນີ້ ແທ່ງແດງເນີ້ຍ ມັນມາແຕະໂຊນປຶບ ແລ້ວກະເກີດແທ່ງແດງ ເຮົາກະເຂົ້າເຊວ ປຶບ ເຂົ້າເຊວເສັ້ນນີ້ SL ກະວາງເໜືອນີ້. ຕົວຢ່າງ TP ເຮົາເກັບປະມານ 1 ຕໍ່ 2 ປຶບ ຈາກນັ້ນກະປ່ອຍກຣາຟໄປ ກະຮອດ TP ເຮົາເສັ້ນໆແບບນີ້. ອັນນີ້ກະຄືເປັນຈັງຫວະທີ່ເຮົາຫຼິ້ນສວນ. ສະແດງວ່າໃນເມື່ອທີ່ວ່າເຮົາໄດ້ອໍເດີແບບນີ້ປຶບ ເຮົາກະສາມາດງັດບາຍອີກ. ຕົວຢ່າງເຮົາປິດອໍເດີນີ້ປຶບ ບໍ່ ເຮົາກະສາມາດຫາຈັງຫວະໃນການງັດບາຍອີກ ອັນນີ້ໄດ້. ເພາະວ່າເຮົາຫຼິ້ນຈັງຫວະຕາມເດ້. ແຕ່ວ່າເສັ້ນໆນີ້ນີ້ນະ ສ່ວນໂຕກະບໍ່ໄດ້ງັດແຖວນີ້ນະ ເພາະວ່າມັນຄອນເຟີມຄ່ອນຂ້າງວ່າບໍ່ຄ່ອຍງາມ. ກະເລີຍວ່າ ອໍ ເບິ່ງກຣາຟເສັ້ນນີ້ນີ້ນະ ເປັນເສັ້ນເມື່ອວານນີ້ ເບິ່ງກຣາຟ ມັນສ້າງຈຸດນີ້ປຶບ ມັນມີໂອກາດທີ່ວ່າຊິລົງມາເຄຍເພື່ອຫາໂຊນລຸ່ມ ແລ້ວກະຈັ່ງຊິງັດບາຍ. ແຕ່ວ່າກຣາຟມັນກະໄປເລີຍແບບນີ້ນະ. ແຕ່ວ່າເຮົາກະມາໄດ້ອໍເດີໃນ M5 ນະ ເສັ້ນໆນີ້ ໄດ້ບາຍຂຶ້ນ. ປະມານນີ້ທຸກຄົນ ສຳລັບຈັງຫວະທີ່ເຮົາຫຼິ້ນສວນ. ພໍເກັດບໍ່ທຸກຄົນ? ພໍລະອຽດບໍ່? ດຽວເຮົາມີຄຳຖາມ ດຽວເຮົາເປີດໄມໂອ້ລົມຖາມກັນເດີ້ ຫຼືວ່າບໍ່ສະດວກເປີດໄມກະເຮົາພິມຖາມກະໄດ້ ເພື່ອໃຫ້ເຮົານີ້ນະເກັດນຳກັນ. ຫຼືວ່າຢາກໃຫ້ເສີມຕົວໃດໃຫ້ກະສາມາດເປີດໄມ ຫຼືວ່າພິມມາໄດ້ເລີຍ. ແລ້ວກະບົດຮຽນເຮົານີ້ນະ ມື້ນີ້ກະລາວໆນີ້ເລີຍ. ຈາກນັ້ນກະຊິເປັນ ຫຼືວ່າທີ່ເຫຼືອກະເຮົາຊິມາໂອ້ລົມກັນ. ຕົວຢ່າງເຮົາເທຣດມາດົນແບບນີ້ ຍັງບໍ່ໄປບໍ່ມາແບບນີ້ ຕິດບັນຫາຕົວໃດແບບນີ້. ເຊິ່ງອໍເດີລ່າສຸດຂອງເຮົາຕອນນີ້ກະບໍ່ທັນໄປທັນມາເທື່ອ. ກຣາຟລ່າສຸດ ເຮົາເຂົ້າໃນ M5 ຄືເອົາຈິງໆ ເສັ້ນນີ້ນີ້ນະ ກະຕາມທີ່ພອນກະໄດ້ກຶ່ງນັ້ນລະ ວ່າ ອໍ ກຣາຟມັນບໍ່ທັນໄດ້ຫຼຸດໄຮນີ້. ຕົວຢ່າງມັນຫຼຸດໄຮໃໝ່ປຶບນີ້ນະ ມັນຫຼຸດໄຮປຶບນີ້ນະ ແລ້ວມັນຫຍໍ້ ມັນເກີດການຄອນເຟີມ ມັນເປັນເສັ້ນທີ່ວ່າງາມເລີຍ. ແຕ່ວ່າເສັ້ນນີ້ກະຄື ມັນມີຈຸດບອດຈຸດນີ້. ດຽວລອງເບິ່ງຂ່າວແປັບ ມື້ນີ້ມີຂ່າວ ບໍ່ມີນະມື້ນີ້. ຄຳຖາມມາແລ້ວ ໂຊນອໍເດີບລັອກໃຊ້ໄດ້ຈັກເທື່ອ? ຄືເອົາຈິງໆນີ້ນະ ຕົວຢ່າງເຮົາຮຽນຫຼາຍທີ່ຫຼາຍບ່ອນນີ້ນະ ມັນອາດ ບົດຮຽນທີ່ວ່າເຮົາໄດ້ຮັບ ມັນອາດຊິຕ່າງກັນໄປ. ແຕ່ວ່າຮູບແບບທີ່ສ່ວນໂຕໃຊ້ເລີຍ ບໍ່ວ່າຊິເປັນໂຊນໃດກໍຕາມແບບນີ້ ຕົວຢ່າງມັນເຄີຍສຳຜັດ ຫຼືວ່າເຄີຍໃຊ້ ແລ້ວກະໂຊນນັ້ນນີ້ນະ ເອີ້ນວ່າມັນລົດຄວາມແຂງແຮງລົງມາ ສະແດງວ່າໂຊນນັ້ນນີ້ນະ ມັນເຄີຍໃຊ້ປຶບ ເວລາທີ່ວ່າມັນລົງມາອີກ ຫຼືວ່າຂຶ້ນໄປອີກແບບນີ້ ມາເທສໂຊນນັ້ນ ມັນມີໂອກາດທີ່ຈະແຫກສະເໝີ. ດຽວເຮົາລອງຕົວຢ່າງກັນ. ປຶບ ເອົາຕົວຢ່າງກັນ ປຶບ ເປັນຂາຂຶ້ນຢູ່ດີໆແບບນີ້ ປຶບ ແບບນີ້ມາ ປຶບ ແລ້ວກະເຮົາເຫັນໂຊນນີ້ນະ ອໍ ຢ່າງເຊັ່ນ ປຶບ ອາດຊິມີໂຊນອໍເດີບລັອກເສັ້ນນີ້. ອໍເດີບລັອກເສັ້ນນີ້ ປຶບ ແລ້ວສະວິງຍ່ອຍນີ້ນະ ປຶບ ກ່ອນທີ່ວ່າມັນຊິສ້າງໄຮໃໝ່ ມັນເຮັດ ພັດເຮັດແບບນີ້ ຂຶ້ນໄປປຶບ ປຶບ ມັນພັດລົງມາໃສ່ກ່ອນ ແລ້ວກໍຈຶ່ງໄປ ຈຶ່ງໄປແບບນີ້. ສະແດງວ່າເຊັດໜ້ານີ້ນະ ຄັນມັນລົງມາປຶບ ປຶບ ປຶບ ໂຊນນີ້ມັນມີໂອກາດແຫກສະເໝີ. ແຕ່ຄັນກຣາຟມັນບໍ່ທັນໃຊ້ໂຊນນີ້ນີ້ນະ ສະແດງວ່າ ອໍ ເວລາທີ່ວ່າມັນລົງຮອບໃໝ່ ໂຊນນັ້ນກໍເປັນໂຊນທີ່ວ່າແຂງແຮງ. ຕົວຢ່າງກຣາຟໄປແບບນີ້ເລີຍ ບໍ່ທັນໄດ້ໃຊ້ໂຊນນີ້. ອັນນີ້ສະວິງຍ່ອຍ. ຈາກນັ້ນກຣາຟລົງມາແຕະໂຊນນີ້ປຶບ ມັນກໍມີໂອກາດເດ້ງແບບນີ້ເລີຍ. ນະ ອັນນີ້ກໍຄືເປັນຮູບແບບທີ່ໃຊ້ ປະມານນີ້ເລີຍ. ດຽວຊິເບິ່ງກຣາຟຕົວຈິງນະ ວ່າເວລາທີ່ວ່າເຈີຈິງມັນເປັນຈັ່ງໃດ. ຕົວຢ່າງເຊັດນີ້ກໍໄດ້. ຕົວຢ່າງເຊັດນີ້ ມັນສ້າງອໍເດີບລັອກໄວ້ເຊັດນີ້ປຶບ ຈຸດນີ້ເລີຍ. ແລ້ວກໍເວລາທີ່ວ່າກຣາຟນີ້ນະ ຕົວຢ່າງມັນຂຶ້ນໄປປຶບ ລົງມາແຕະ ແລ້ວກໍເວລາທີ່ວ່າມັນຂຶ້ນໄປອີກ ສະແດງວ່າເຊັດໜ້າ ເວລາທີ່ວ່າມັນຍໍຫາໂຊນນີ້ປຶບ ມັນມີໂອກາດແຫກນະໂຊນນີ້ ເພາະວ່າມັນເຄີຍໃຊ້ລະ. ຄືເຊັດນີ້ເລີຍປຶບ ເນາະ ເຮົາເຫັນນະ ແທ່ງທຽນແທ່ງແດງມາລົງມາແຕະໂຊນຂອງເຮົາ ແລ້ວກໍກຣາຟມັນໄປແບບນີ້. ເຮົາລອງມາເບິ່ງເຊັດລຸ່ມໆດູ. ປຶບ ເບິ່ງເຊັດນີ້ກໍໄດ້. ເຊັດທີ່ວ່າເຮົາເຫັນປຶບ ຫຼືວ່າເຊັດເທິງນີ້ນຳກໍໄດ້. ມີຫຼາຍເຊັດເລີຍຊຸດນີ້ ຄືເຮົາເຫັນນີ້ນະ ອໍ ມັນມີຕົວອໍເດີບລັອກເຊັດນີ້ ແລ້ວກໍເຊັດລຸ່ມນີ້ປຶບ ແລ້ວກໍກຣາຟໄປປຶບ ເຫັນບໍ່? ເຮົາສັງເກດກ່ອນທີ່ວ່າກຣາຟຊິໄປນີ້ນະ ມັນມີໄສ້ນະ ມັນມີໄສ້ລົງມາເກາະໂຊນນີ້ກ່ອນປຶບ ເຫັນບໍ່? ໄສ້ແທ່ງນີ້ນີ້ນະ ແທ່ງທີ່ເອົາເມົາໄປຊີ້ ຫຼືວ່າແທ່ງສຸດທ້າຍນີ້ ແທ່ງນີ້ເລີຍ ໄສ້ທຽນນີ້ມັນມາເກາະ ສະແດງວ່າ ອໍ ໂຊນນີ້ມັນໄສ້ລະ ມັນໄສ້ລະນະໂຊນນີ້. ສະແດງວ່າຄັນມັນຂຶ້ນໄປແລ້ວກໍມັນຍໍ ໂອກາດທີ່ວ່າໂຊນນີ້ມັນຊິແຫກກໍຄືສູງເລີຍ. ດຽວເຮົາມາເບິ່ງກັນ ປຶບ ປຶບ ເນາະ ເວລາທີ່ວ່າມັນລົງຮອບໃໝ່ຊີ້ນະ ສະແດງວ່າ ອໍ ໂຊນນີ້ນະ ມັນເອົາບໍ່ຢູ່ນະ. ໂຊນຂອງເຮົານີ້ມັນເອົາບໍ່ຢູ່ ບໍ່ ມັນລົງມາເຄຍ. ຕົວຢ່າງເຊັດລຸ່ມແບບນີ້ ເຊັດລຸ່ມ ຕົວຢ່າງເຊັດນີ້ ມັນມາໃຊ້ໂຊນລຸ່ມປຶບ ມັນມາໃຊ້ແລ້ວນະຕອນນີ້ ແລ້ວກຣາຟນີ້ນະ ຄັນມັນບໍ່ຂຶ້ນໄປ ມັນຍ້ອນລົງມາອີກ ສະແດງວ່າ ອໍ ເຊັດນີ້ນະ ມັນມີໂອກາດຫຼຸດນະ ປຶບ ບໍ່ ເຊັດນີ້ມັນພັດບໍ່ຂຶ້ນ ແມ່ນບໍ່? ມັນລົງມາຫຼຸດໂຊນ ແບບນີ້ເລີຍ ປະມານນີ້. ພໍເຄຍບໍ່? ໜ້າຊິເປັນອ້າຍເພັດ ອ້າຍເພັດນະ ຖາມ ໜ້າຊິເປັນອ້າຍບໍ ຫຼືວ່ານ້ອງ? ເຄຍແມ່ນບໍ່ອ້າຍ? ຕອນນີ້ກໍຍັງ 21 ທ່ານນະທີ່ເຂົ້າຮ່ວມນຳກັນ. ດຽວ ຕົວໃດທີ່ວ່າເຮົາບໍ່ທັນລະອຽດ ຫຼືວ່າບໍ່ທັນເກັດ ດຽວເຮົາແລກປ່ຽນກັນນະ. ຄົນອື່ນເດ ມີຕົວໃດຢາກແລກປ່ຽນກັນບໍ່? ຕົວໃດບໍ່ລະອຽດເຮົາແລກປ່ຽນກັນນະ. ປຶບ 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 ມີບໍ່ ມີບໍ່? ເປີດໄມໄດ້ໄດ໋ ເປີດໄມໄດ້ ຫຼືວ່າບໍ່ສະດວກເປີດໄມ ເຮົາກະພິມມາໄດ້. ບໍ່ມີຄົນອື່ນເດ້ ມີບໍ່? ຄົນອື່ນກໍໜ້າຊິບໍ່ມີແມ່ນບໍ່? ປຶບ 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 ກຣາຟລ່າສຸດນີ້ກໍບໍ່ໄປບໍ່ມາເທື່ອ ຄືເຊັດອັນລ່າສຸດນີ້ນະ ຈາກທີ່ເບິ່ງ ຕົວຢ່າງເບິ່ງ time frame day ແບບນີ້ ທີ່ຈິງມັນ time frame day ນີ້ນະ ຝັ່ງເຊວມັນກໍໄດ້ປຽບ ອັນນີ້ time frame ໃຫຍ່ເລີຍ ກຣາຟມັນເຫັນແບບນີ້ ປຶບ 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 ແລ້ວກະລ່າສຸດນີ້ນະ ເຊິ່ງກຣາຟເຊັດເຊັ່ນນີ້ ເບິ່ງວ່າມັນມີໂອກາດຫຍໍ້ສູງ ເຊັດເຊັ່ນນີ້ ປຶບ ມັນມາຮອດໂຊນດີມານຕົວແທ່ງເດ ເຊັດເຊັ່ນນີ້ນະ ປຶບ ແລ້ວກະກຣາຟລ່າສຸດ ຄັນເຮົາເບິ່ງ ເອີ້ນວ່າຮອບວຽນຂອງກຣາຟ ຫຼືວ່າພຶດຕິກຳຂອງກຣາຟນີ້ນະ ເຊັດທີ່ວ່າມັນຂຶ້ນ ມັນເປັນແບບນີ້ ປຶບ ເຊິ່ງສ່ວນໂຕເບິ່ງວ່າ ເຊັດນີ້ເປັນເຊັດແລກນະ ອັນນີ້ເປັນເຊັດສອງ ເຊັດນີ້ເປັນເຊັດສາມ ເຊິ່ງລະຫວ່າງເຊັດສາມນີ້ນະ ເຊັດສາມຫາເຊັດສີ່ ແຖວໆນີ້ ມັນມີໂອກາດລົງມາກວດ ຕົວຢ່າງ ປຶບ ໂລພວກນີ້ນີ້ນະ ເສັ້ນລາຍນີ້ ມັນມີໂອກາດລົງມາກວດພວກນີ້ສະເໝີ ແລ້ວກະຄ່ອຍໄປນະ ຄັນມັນຊິຂຶ້ນ ປະມານຮອບທີສາມ ຫຼືວ່າຮອບທີສີ່ ຈາກສະຖິຕິທີ່ເບິ່ງກຣາຟ. ອັນນີ້ຢາກເສີມໃຫ້ ເພື່ອເວລາທີ່ວ່າເຮົາເຈີເຊັດຕົວຈິງແບບນີ້ ປະມານນີ້ທຸກຄົນ. ທີ່ຈິງຢາກອັນໃຫ້ມີຄຳຖາມໄດ໋ ຕົວຢ່າງເຮົາບໍ່ໄດ້ເກັດ ບໍ່ທັນໄດ້ເກັດໂຕໃດຊີ້ນະ ເຮົາຊິໄດ້ແລກປ່ຽນກັນ. ລົງແຮງຈັ່ງຊີ້ມີໂອກາດຫຼຸດໂລ. ຕົວຢ່າງເຊັດນີ້ມັນບໍ່ຂຶ້ນໃຫ້ເຮົາແບບນີ້ ຄັນມັນລົງມາ ມີໂອກາດສູງທີ່ວ່າມັນຊິຫຼຸດເຊັດນີ້ ຫຼຸດໂລນີ້ນະ. ຕົວຢ່າງມັນຫຼຸດປຶບນີ້ນະ ເຮົາກະຕາມໂລຈິກເຮົາຄືເກົ່າເລີຍ. ເວລາມັນຮອດໂຊນປຶບ ເກີດການຄອນເຟີມແບບນີ້ ເຮົາຄອຍຫາຈັງຫວະໃນການຫຼິ້ນ ແບບນັ້ນເລີຍ. ດຽວລອງມາເບິ່ງຄູ່ອື່ນກັນເດີ ວ່າມີເຊັດໃຫ້ເຂົ້າບໍ່. ດຽວລອງເບິ່ງຕົວ Nas 100 Nas 100 ບໍ່ໄດ້ເບິ່ງດົນລະຄູ່ນີ້. ປຶບ ຕົວ Nas 100 ນີ້ນະ ທີ່ເຮົາເຫັນໂຊນ ເປັນໂຊນທີ່ຊັດເຈນເລີຍ ກໍຄືເປັນໂຊນເທິງໃນການຫຼິ້ນເຊວ. ຕົວຢ່າງມັນຮອດໂຊນປຶບ ແລ້ວມັນເກີດການຄອນເຟີມແບບນີ້ນະ ເຮົາກໍສາມາດງັດເຊວລົງມາໄດ້ເຊັ່ນນີ້. ຄັນເຮົາເບິ່ງ time frame day ປຶບ ແບບນີ້ ມັນກະປິດແດງຜ່ານມາ ສະແດງວ່າກຣາຟນີ້ນະ ມັນກະມີໂອກາດລົງຕໍ່ໄດ້ຄືກັນ ເຊັດແບບນີ້. ດຽວລອງມາເບິ່ງຕົວ BTC ກັນ. BTC ນະ ຄັນເຮົາເບິ່ງ time frame day ເນຍ ມີໂອກາດທີ່ຊິຂຶ້ນຫາໂຊນແຖວໆນີ້ ຄັນມັນຊິລົງຕໍ່ໄດ໋. າະວ່າພາບໃຫຍ່ມັນກະລົງ ມີແຕ່ລົງກັບລົງນະ. ປຶບ ກະໃກ້ໆລະ. ຄັນມັນຂຶ້ນຮອດໂຊນແຖວໆນີ້ນີ້ນະ ແລ້ວເກີດການຄອນເຟີມ ເຮົາກະເລັງໃນການຫຼິ້ນເຊວ. ຕົວ BTC ຄືກັນນະ. ປຶບ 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 ປະມານນີ້ທຸກຄົນ. ດຽວມີຄຳຖາມ ຫຼືວ່າຕົວໃດຢາກແລກປ່ຽນ ເຮົາເປີດໄມໄດ້ ຫຼືວ່າພິມເຂົ້າມາແລກປ່ຽນກັນໄດ້ທຸກຄົນ. ຄັນບໍ່ມີແລ້ວກະອາດຊິໄດ້ຈົບຊູມມື້ນີ້. ມິດເລີຍ ສະແດງວ່າບໍ່ມີແນ່ເນາະ. ໂອເຄ ເປີດ ຕາມແຜນເຮົາຄືເກົ່າເດີທຸກຄົນເດີ. ຕົວຢ່າງກຣາຟມັນບໍ່ຂຶ້ນໃຫ້ແບບນີ້. ຄັນລົງມາ ສະແດງວ່າເຮົາລໍໃຫ້ມັນຫຼຸດນີ້ກ່ອນ ແລ້ວກະຫາໂຊນແຖວໆລຸ່ມ ຕາມເສັ້ນໆນີ້ເລີຍ ແລ້ວກະຈັ່ງບາຍນະ. ຕົວຢ່າງມັນລົງແຮງເລີຍ ມັນບໍ່ເກີດການຄອນເຟີມ ເຮົາບໍ່ເຂົ້າ. ແຕ່ວ່າເຊັດທີ່ເຮົາເຂົ້ານີ້ນະ ເຮົາເຂົ້າໃນ M5 ນະ ເຊັດໆນີ້. ຕອນນີ້ກະຍັງຖືອໍເດີຢູ່ ກຣາຟກະບໍ່ໄປບໍ່ມາຢູ່. ໂອເຄ ປະມານນີ້ທຸກຄົນ. ດຽວກະຊິໄດ້ປິດຊູມ ດຽວໂມງໜ້າເຈີກັນ. ບາຍບາຍ.